ສະບາຍດີ ສະບາຍດີທຸກຄົນ. ມື້ນີ້ຊິພາມາເບິ່ງສວນທຸລຽນເນາະ ເພາະວ່າເຂົ້າສູ່ລະດູໜາວແລ້ວ ຫຼັງຈາກທີ່ວ່າເຮົາຫ່າງຫາຍໄປດົນປະມານ 2 ເດືອນແລ້ວທີ່ບໍ່ໄດ້ອັບຄລິບລົງ ແຕ່ຊິພາມາເບິ່ງສະພາບຕົ້ນທຸລຽນໜ້າໜາວເນາະ ວ່າສະພາບຕົ້ນມັນຊິເປັນຈັ່ງໃດ. ຄືຕົ້ນນີ້ກະໃບຫຼົ່ນຫຼາຍເນາະ ຕົ້ນທຸລຽນເຮົາຊ່ວງໜ້າໜາວທາງນີ້ ເຂດບ້ານເຮົາມັນອາກາດຄ່ອນຂ້າງຊິໜາວຈັດ ແຕ່ເພາະວ່າບາງມື້ກະມີຢູ່ປະມານ 7-8 ອົງສາຍາມເຊົ້າເນາະ. ຕົ້ນທຸລຽນເຮົາກະບຳລຸງບໍ່ໄດ້ແດ່ ເພາະວ່າເຮົາໃຫ້ນ້ຳໃຫ້ປຸ໋ຍບໍ່ໄດ້ ໜຶ່ງມາກະບໍ່ໄດ້ສີດຢາບຳລຸງທາງໃບ ແລ້ວກະໃສ່ປຸ໋ຍບໍ່ໄດ້ເນາະ ປຸ໋ຍບໍ່ໄດ້ມັນກະຕາມສະພາບນີ້ແຫຼະ. ສ່ວນຫຼາຍກະຈະເປັນໃບຫຼົ່ນຈັ່ງຊີ້ເນາະ ໃບຫຼົ່ນ. ຄັນຕົ້ນໃດທີ່ວ່າມັນງາມຕັ້ງແຕ່ຫົວປີມັນກະຍັງໂອເຄຢູ່. ຍ່າງມາເບິ່ງໃຫ້ ດຽວຊິພາມາເບິ່ງໂຊນນີ້ເນາະ. ໂຊນນີ້ກະຊິງາມແດ່ ເພາະວ່າເຮົາໄດ້ເຮັດລະບົບນ້ຳໃໝ່ເນາະ ເຮັດລະບົບນ້ຳໃໝ່ກະເປັນລະບົບນ້ຳຍັງບໍ່ທັນມາດຕະຖານເດີທຸກຄົນ. ອັນນີ້ຍັງບໍ່ທັນມາດຕະຖານ ເພາະວ່າຍັງເປັນທໍ່ນ້ອຍຢູ່ ແຕ່ກະແກ້ໄຂໄປກ່ອນ ເພາະວ່າເຮົາບໍ່ມີຕົ້ນທຶນເນາະ ເຮົາກະຊື້ໄປໃສ່ໄປເທື່ອລະໜ້ອຍແຫຼະ. ຈຸດໃດທີ່ວ່ານ້ຳເຮົາໄປເຖິງກະຕົ້ນທຸລຽນເຮົາກະຊິບໍ່ຫ່ຽວບໍ່ເຊົາປານໃດ. ເຮົາມາເບິ່ງທາງນີ້ ຕົ້ນນີ້ຊ່ວງທີ່ວ່າເຮົາຖ່າຍຊ່ວງໜ້າຝົນນີ້ ກະຍັງຂຽວຍັງງາມຢູ່ ແຕ່ວ່າຊ່ວງນີ້ເພິ່ນໃບຫຼົ່ນໄປລະ ໃບຫຼົ່ນໄປຫຼາຍເຕີບລະ. ສ່ວນຫຼາຍສວນທຸລຽນເຮົານີ້ ມັນຈະເປັນໂຊນເນາະ ໂຊນມາແຕ່ເບື້ອງນີ້ໄປຫາເບື້ອງນັ້ນ ມັນຈະງາມແດ່ ແຕ່ບາງໂຊນມັນກະ ເຮົາດູແລບໍ່ທົ່ວເຖິງ ມັນກະຍັງເປັນຕົ້ນນ້ອຍເນາະ. ດຽວຊິພາມາເບິ່ງໂຊນເບື້ອງນີ້ ທາງຫຼັງກະເປັນພູເດີທຸກຄົນ ທາງຫຼັງນີ້ເປັນພູ ຖືວ່າມີຫ້ວຍນ້ຳຕິດຢູ່ກັບຊາຍພູເລີຍ ຈະມີນ້ຳໄຫຼທາງລຸ່ມ ແຕ່ວ່ານ້ຳຫ້ວຍເສັ້ນນີ້ເຮົາຈະບໍ່ໄດ້ໃຊ້ເນາະ ມັນຈະເປັນຫ້ວຍນ້ອຍ ນ້ຳມັນ ປະລິມານນ້ຳບໍ່ຫຼາຍ ເຮົາກໍບໍ່ໄດ້ໃຊ້. ບັນຍາກາດກະລົມເນາະ ມື້ນີ້ກະລົມ ອາກາດເຢັນດີຢູ່ ແດດກະຖືວ່າແດດບໍ່ແຮງປານໃດ ຖືວ່າບໍ່ໄດ້ຮ້ອນຈັດເນາະ. ໂຊນນີ້ທີ່ວ່າຕິດຕັ້ງສະປຣິງເກີເພີ່ມ ສະປຣິງເກີທີ່ວ່າເຮົາໃຊ້ນີ້ກະປະມານ 25 ຕົ້ນເຖິງ 30 ຕົ້ນເນາະ ຕາມບາງນີ້ໄປສຸດພຸ້ນ. ນ້ຳທີ່ວ່າເຮົາໃຊ້ກະເປັນນ້ຳລິນ ຫຼືວ່າໃຊ້ພະລັງງານທຳມະຊາດເນາະ ໃຊ້ພະລັງງານຟຣີ ເພາະວ່ານ້ຳເຮົາຕໍ່ຈາກທີ່ສູງໄຫຼລົງສູ່ທີ່ຕ່ຳເນາະ. ທໍ່ນີ້ຈະເປັນທໍ່ P40 ເດີ P40 ເຮົາຈະເກັບມາແຕ່ສວນພຸ້ນແຫຼະ ສວນຜັກເປັນຂອງເກົ່າ ຖືວ່າເປັນຂອງມືສອງແລ້ວແຫຼະ ເພາະວ່າເຮົາເອົາມາໝູນໃຊ້ເນາະ. ສວນໃດທີ່ວ່າເຮົາບໍ່ໄດ້ເຮັດຜັກ ເຮົາຢຸດເຮັດຜັກແລ້ວ ເຮົາກະເກັບກູ້ເອົາທໍ່ມາໃສ່. ດຽວຈະມາໃຫ້ເບິ່ງນ້ຳເຮົາທີ່ວ່າສະປຣິງເກີເຮົາໝູນຢູ່ນີ້. ຕົ້ນແຖວມັນຈະຟົ້ງໄດ້ໄກເນາະ ຈະໄດ້ປະມານ 14 ແມັດພຸ້ນແຫຼະ ລັດສະໝີຂອງສະປຣິງເກີເນາະ ເພາະວ່າແຖວ 8 ແມັດ ລະຫວ່າງ 8 ແມັດເຖິງ 8 ແມັດນີ້ ຕົ້ນແຖວມັນຈະເຖິງກັນເນາະ. ເຮົາບໍ່ໄດ້ໃສ່ວາວປັບແຮງດັນ ເພາະວ່າເປັນທໍ່ນ້ອຍ ທໍ່ນ້ອຍແລ້ວແຮງດັນມັນຈະຂຶ້ນຕົ້ນທຳອິດສູງກວ່າໝູ່ເນາະ. ອັນນີ້ຈະເປັນໂຊນຂອງເອື້ອຍເນາະ ເບື້ອງນີ້ ສ່ວນເບື້ອງນີ້ຈະເປັນໂຊນຂອງພໍ່ທີ່ວ່າເພິ່ນດູແລເນາະ ແລະ ໂຊນຂອງເຮົາຈະເປັນເບື້ອງນັ້ນ ຈະເປັນໂຊນນັ້ນ ທີ່ວ່າເຮົາໄດ້ໃສ່ສະປຣິງເກີສອງຫົວຕໍ່ຕົ້ນເນາະ ແຕ່ວ່າເຮົາບໍ່ໄດ້ເປີດເບິດດອກ ບໍ່ໄດ້ເປີດສອງຫົວ ເພາະວ່ານ້ຳເຮົາຍັງບໍ່ພໍ ແຕ່ນ້ຳຍັງ ແຮງດັນຍັງບໍ່ພໍ. ແຖມຕັດພາບມາທາງນີ້ ຫົກໄປໂລດທຸກຄົນ. ເຮົາບໍ່ໄດ້ມີເວລາມາສີດຢາຂ້າຫຍ້າເນາະ. ເມື່ອຮອບນີ້ກະຊິຫາຈ້າງຄົນມາສີດຫຍ້າໃຫ້ ຫົກຫຼາຍເນາະ ມັນບໍ່ເປັນຕາເບິ່ງ. ຕົ້ນແຖວກະບໍ່ເປັນຕາເບິ່ງປານໃດດອກ ມັນຕາຍຫຼາຍເນາະ. ບາງແຖວມັນກະຍັງມີຕົ້ນຍັງຢູ່ ແຕ່ວ່າຄັນຜ່ານໜ້າໜາວປີນີ້ໄປ ປີໜ້າກໍຊິໂອເຄແລ້ວ ກໍຊິເລີ່ມບຳລຸງເພິ່ນໃໝ່ ຫາທຶນມາໃສ່ກ່ອນ. ອັນນີ້ກໍປູກໃໝ່ ປູກໃໝ່ນີ້ ໃບບໍ່ເຫຼືອຈັກໃບເລີຍ. ມັນຖືກໜາວຫຼາຍ ອາກາດໜາວ ເພາະວ່າເຂດເຮົາເປັນເຂດຄ້າຍໆປາກຊ່ອງ ແຕ່ວ່າຊິບໍ່ໜາວສ່ຳປາກຊ່ອງດອກ ກໍຫຼຸດກັນໜ້ອຍໜຶ່ງ. ເພາະວ່າໄປຈາກນີ້ໄປກໍບໍ່ ປະມານກິໂລແມັດ 2 ກິໂລແມັດ ກໍຂຶ້ນກັບເມືອງຈຳປາສັກ ແລະ ເມືອງປາກຊ່ອງແລ້ວເນາະ ແຂວງຈຳປາສັກແຫຼະ. ແຖວນີ້ມັນຍັງໂອເຄກວ່າໝູ່ແຖວນີ້ ເພາະວ່າແນມໄປຍັງເຫັນຕົ້ນທຸລຽນຫຼາຍ ສ່ວນຫຼາຍນີ້ກໍຕາຍເນາະ ຕາຍເຮົາກໍປູກ ຕາຍເຮົາກໍປູກ ຕາຍກໍຊື້ເບ້ຍມາປູກໃສ່ໃໝ່ເນາະ. ຖ້າປີໜ້າຖືກເລກກໍຊິຈັດການເພິ່ນໃໝ່. ຫຍ້າກໍຂຶ້ນຫຼາຍຊ່ວງນີ້. ເອົາ ກໍຊິປະມານນີ້ກ່ອນທຸກຄົນ ປະມານນີ້ກ່ອນ. ດຽວເຮົາເອົາຫຍ້າອອກ ແລ້ວກະຕົກສູ່ຊ່ວງໜ້າຝົນ ຊິອັບເດດໄປເລື້ອຍໆ ວ່າສະພາບມັນຊິງາມບໍ່. ແຕ່ວ່າຫຼາຍໆສວນເຂົາກະ ເຫັນເຂົາເຮັດມັນກະງາມຢູ່ດອກ ແຕ່ເຮົາເຮັດບໍ່ໄດ້ເຄິ່ງໜຶ່ງເຂົາ ມັນກະງາມສ່ຳເຮົາເຮັດຫັ້ນແຫຼະ. ມື້ນີ້ກະມີເວລາວ່າງໜ້ອຍໜຶ່ງ ເວລາວ່າງໜ້ອຍໜຶ່ງກະມາຈາກເມືອງປາກເຊ ມາກັບອ້າຍຕາກ້ອງເພິ່ນນັ້ນແຫຼະ ມາພາກັນອອກມາຫຼິ້ນ ແລ້ວກະມາແວ່ຖ່າຍຄລິບໜ້ອຍໜຶ່ງເນາະ. ດົນແລ້ວກະບໍ່ໄດ້ລົງຄລິບ FC ຫຼາຍຄົນກໍຄືຊິວ່າເຮົາຫາຍຫົວຈັ່ງໃດ. ເອົາ ກໍຊິປະມານນີ້ກ່ອນຄລິບເຮົາ ແລ້ວກໍຝາກກົດໄລກົດຕິດຕາມໃຫ້ແດ່.